ອ້າວ ສາຍວຽງຈັນ ນະຄອນຫຼວງ ເຂົາມ້າງມາແລ້ວ ເຊຟເຮົາ ແຕ່ເຮົານີ້ ຟາມໄກ່ນີ້ເຂົາມ້າງມາແລ້ວນີ້ ເຄື່ອນທີ່ລົງພາກພຸ້ນ. ອ້າວ ມີການປັບປຸງປ່ຽນແປງເຄື່ອນຍ້າຍ. ຟາມໄກ່ສີ່ເນາະ ເລີ່ມປຸກສ້າງ ທີມງານພຸ້ນ ຟາມໄກ່ສີ່. ເອົາ ເລີ່ມຕົ້ນຂຶ້ນແລ້ວ ຟາມໄກ່ສີ່ເນາະ. ມີຄຳມ່ວນ ສະຫວັນ ບໍລິຄຳໄຊ. ມາເດີ. ເອົາເນາະ ກໍຖືວ່າການກໍ່ສ້າງຟາມໄກ່ສີ່ຂອງພວກເຮົາກໍໃຊ້ເວລາຢູ່ 2 ວັນ, ອີງໃສ່ອຸປະກອນໄມ້ເຄື່ອງພວກເຮົາກໍບໍ່ພຽງພໍ, ອາໄສວ່າມ້າງຟາມໄກ່ທາງເທິງນັ້ນ ຄ່ອຍຂົນລົງມາເທື່ອລະໜ້ອຍ. ມື້ທຳອິດ ມື້ທີສອງເຮົາຈຶ່ງເລີ່ມເຮັດການປຸກສ້າງເນາະ, ຖືວ່າສຳເລັດພາຍໃນ 2 ມື້ ຟາມໄກ່ຂອງພວກເຮົາກໍໄດ້. ເອົາ ມື້ທີສອງຂອງການປຸກສ້າງຟາມໄກ່ສີ່ເນາະ, ຖືວ່າຟາມໄກ່ກໍເດີນທາງມາຮອດຟາມໄກ່ສີ່ລະ, ຟາມໄກ່ໜຶ່ງ ນສ 14, ຟາມໄກ່ສອງ ນສ 15, ຟາມໄກ່ສາມ ນສ 16, ຟາມໄກ່ສີ່ ນສ 17 ນຳທີມໂດຍອຸດຕະມາດ ລາຊະບຸດເນາະ. ເອົາ ໄກ່ນະຄອນພຸ້ນ ເຈຈິກຈິກ. ແມັກລະຖືວ່າໄປຕົ້ມນ້ຳລະ ຕົ້ມນ້ຳຖ້າ ຕົ້ມໜໍ່ໄມ້ ປີ້ງໄກ່. ໂອ້ ສຸດຍອດຫຼາຍ ງາມໆໆໆ. ນີ້ຄືຂອງສ້າງສະຫວັນນະເຂດ ຄຳມ່ວນ ບໍລິຄຳໄຊນີ້. ເອົາ ທີມງານຟາມໄກ່ສີ່ເນາະ, ຫຼັງຈາກສຳເລັດເສັດສິ້ນການກໍ່ສ້າງຟາມໄກ່ສີ່ແລ້ວກະມາແຄມຫ້ວຍເຮັດກິນມື້ນີ້. ເຮັດສົມຟາມໄກ່ໄດ໋ ປີ້ງໄກ່ໄດ໋ ປີ້ງໄກ່ຕໍ່ ລາຄາແພງກວ່າໄກ່ຕີ ລາຄາແພງກວ່າໄກ່ປ່າເນາະ. ນຳທີມຫົວໜ້າຟາມ ອຸດຕະມະ ລາຊະບຸດເນາະ, ຫົວໜ້າໄຊ ຫົວໜ້າແມັກພຸ້ນ ທີມງານ ຫົວໜ້າຈິກເພິ່ນພຸ້ນ. ນີ້ທີມງານເຮົານີ້ພົນເນາະ, ຕົວສະກາດໄດ໋ຕົວນີ້ໄດ໋ ຕົວສັງຫານນະຕົວນີ້ນະ. ມັນຕ້ອງມີຕົວສັງຫານຕົວໜຶ່ງໄດ໋ໃນທີມໄດ໋. ເປັນໄດແມັກ? ກໍໂທຄັກເນາະ ທີມງານ. ໄກ່ນີ້ບໍ່ແມ່ນວ່າຢາກເອົາໂຕນ້ອຍເດ້ ຕັ້ງເອົາຊ່ຳນີ້ ເພາະວ່າເນື້ອມັນຫວານເດ້. ເອົາອີກບໍ່? ໄກ່ປ່າ. ໂອ້ ລາຄາແພງກວ່າໄກ່ປ່າໄດ໋ ຖືວ່າສາມທົບໄກ່ປ່ານະ. ເປັນໃດ ຈີເຈຈິກໆນີ້. ຕົ້ມໜໍ່ໄມ້ນະ ຜົມກໍຕົ້ມໜໍ່ໄມ້ສົດໆເດີ ໜໍ່ໄມ້ຈ້ຳແຈ່ວ ໜໍ່ໄມ້ຫາເອົາຢູ່ສຸກສາລາ ບ້ານນາຕຸງເນາະ. ໄກ່ຕໍ່ ທີມງານຄັກລະ ຄັກລະ. ມີດີເຈອີກ. ວັນຄານຊິບໍ່ໄດ້ອອກຂ່າວຊະບໍ່ນີ້ເນາະ? ສຳເລັດການເຮັດຄອກໄກ່ນີ້. ຄຸນເຈາະຈົງເກີນໄປວ່າຊັ້ນ. ໄດ້ການຢູ່ບໍ່? ໄດ້ ໄດ້ ໄດ້. ໂອ້ ຄັກ ຄັກ ຄັກຫຼາຍ ຄັກ ຄັກຫຼາຍ. ບ້ານເຮົາກໍສ່ຳບ້ານເຮົານີ້ແຫຼະ. ນີ້ ແຈ່ວກະປິບໍ່? ແຈ່ວກະປິ ແຈ່ວກະປິ ເນາະ. ແຊບໆ ໂລດນີ້. ຄັກແທ້ ຫົວໜ້າຟາມເນາະ. ສົ່ງຕົງມາຈາກສະຫວັນນະເຂດພຸ້ນເດ້ ຫົວໜ້າຟາມນີ້ກໍໄດ້. ຜູ້ 300,000 ໄດ້ແຈ່ວ. ຜູ້ 300,000 ບໍ່? ໂອ້ ບໍ່ໄດ້ລິຂະສິດເຂົາໄດ້ເນາະ. ຜູ້ 300,000. ແຄມຫ້ວຍຊຽງເຊັດພຸ້ນ. ບັນຍາກາດນ້ຳ ຫຼືວ່ານ້ຳຂາດວັງເນາະ ຢູ່ໃນຊ່ວງຕົ້ນເດືອນ 4 2025 ແລ້ວນີ້. ເປັນໃດໄຊ ສຳເລັດບໍ່ຄອກມື້ນີ້? ສຳເລັດ ສຳເລັດ ສຳເລັດເນາະ. ກໍບຸກບືນຈົນ 12 ໂມງທີມງານເຮັດ. ເອົາເນາະ ແລ້ວຈະວ່າກັນໃໝ່ເນາະ.